ະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຫັນວ່າທ່ານ ພຶດສະພາ ກໍໄດ້ໄປຮ່ວມໃນກອງປະຊຸມຄັ້ງນີ້ດ້ວຍ. ໃນຫັ້ນເພິ່ນໄດ້ເວົ້າເລື່ອງອະນາຄົດຂອງ ສປປ ລາວ ຈະໄປໃນທາງທິດໃດ. ເລຂາທິການໃຫຍ່ໄດ້ເນັ້ນວ່າ ພວກເຮົາຈະຕ້ອງພັດທະນາໄປຕາມເສດຖະກິດຕະຫຼາດແບບສັງຄົມນິຍົມແບບຈິນຕະນາການໃໝ່. ຂ້າພະເຈົ້າເຂົ້າໃຈສັງຄົມນິຍົມໃນຈິນຕະນາການໃໝ່ນີ້ ແມ່ນການຈະບໍ່ຖິ້ມຜູ້ໃດຢູ່ເບື້ອງຫຼັງ. ແມ່ນຫຍັງແດ່ທີ່ພົ້ນເດັ່ນໃນບົດສຸນທອນຂອງທ່ານເລຂາທິການໃຫຍ່? ເລຂາທິການໃຫຍ່ກໍໄດ້ໄຮໄລນະໂຍບາຍໃໝ່ຢູ່ໄດ້ຫຼາຍເສົາຄ້ຳ. ອັນທີໜຶ່ງ ເລຂາທິການໃຫຍ່ໄດ້ເນັ້ນວ່າພັດທະນາໄປຕາມເສດຖະກິດຕະຫຼາດ. ອັນທີສອງ ຕ້ອງກ້າວໄປສູ່ອຸດສາຫະກຳທັນສະໄໝ ແລະ ດິຈິຕອນ, ພັດທະນາບຸກຄະລາກອນ. ເສົາຄ້ຳທີສີ່ ລັດຕ້ອງເປັນລັດແຫ່ງກົດໝາຍ. ກອງປະຊຸມຄັ້ງນີ້ແມ່ນການກຳນົດທິດທາງປະເທດລາວ ຊິເປັນຈັ່ງໃດໃນ 5 ປີ 10 ປີ 20 ປີ ແລະ 30 ປີຂ້າງໜ້າ. ສິ່ງທີ່ເປັນແນວທ້າທາຍກໍແມ່ນການຄວບຄຸມຄ່າຂອງເງິນກີບ ບໍ່ໃຫ້ອັດຕາແລກປ່ຽນເໜັງຕີງສູງ. ທາງລັດກໍຕ້ອງຫັນໄປສູ່ດິຈິຕອນ, ມີກົດໝາຍທີ່ມີ AI ຊ່ວຍໃນການກວດສອບກົດໝາຍ. ພວກເຮົາອາດຈະທຸກໆ 3 ເດືອນ 4 ເດືອນ ສາມາດປ່ຽນໄດ້. ທ່ານ ພຶດສະພາ ແລ້ວຕໍ່ໄປໃຜຈະເປັນທ່ານນາຍົກ, ທ່ານຮອງນາຍົກ ຫຼືວ່າທ່ານລັດຖະມົນຕີ? ແຕ່ຄັ້ງນີ້ເພິ່ນອາດຈະແບ່ງເປັນພັກກັບລັດເນາະ. ເລຂາທິການໃຫຍ່ກໍແນ່ນອນຈະເປັນສະຫາຍ ທອງລຸນ ສີສຸລິດ, ສ່ວນປະທານປະເທດອາດຈະເປັນອີກໜຶ່ງສະຫາຍ, ອັນນີ້ອາດຈະເປັນໄປໄດ້. ນາຍົກອາດຈະເປັນໜຶ່ງໃນ 10 ທ່ານນີ້. ທ່ານເລຂາທິການໃຫຍ່ໄດ້ວ່າ ພວກເຮົາຈະຕ້ອງມາທວນຄືນ, ຫວນຄືນນະໂຍບາຍສາມເປີດ ຄືເປີດໃຈ, ເປີດປະຕູ ແລະ ເປີດສິ່ງກີດຂວາງ. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ມີຕາແສງ ອະນາຄົດເມືອງຈະຫາຍໄປ, ບ້ານຈະຫາຍໄປ. ຫັນໄປແຊມໃຊ້ດິຈິຕອນ, ກົດບາດດຽວລິງກັນໝົດ 10 ວິນາທີ ຈົບ. ປະເທດລາວຂອງພວກເຮົາຈະເປັນໄປໄດ້ບໍ່ວ່າໃຫ້ມີລາຍໄດ້ຕໍ່ຫົວຄົນສູງໆ ຄືກັນກັບປະເທດທີ່ພັດທະນາແລ້ວ? ຖ້າເຮົານຳໃຊ້ປະເທດເຮົາເປັນທາງຜ່ານ, ເປັນບ່ອນບໍລິການ, ສ້າງມູນຄ່າເພີ່ມໄດ້, ບໍ່ແມ່ນແຄ່ທາງຜ່ານ, ຂ້າພະເຈົ້າໝັ້ນໃຈວ່າລາຍຮັບປະເທດຊາດ ມັນຈະເປັນແຫຼ່ງລາຍຮັບສູງຫຼາຍ. ແລ້ວລັດຖະບານຊຸດໃໝ່ທີ່ຈະເກີດຂຶ້ນໃນເດືອນ 3 ທີ່ຈະມາເຖິງນີ້ ຜັນຂະຫຍາຍຕໍ່ຢ່າງມີປະສິດທິຜົນ, ຂ້າພະເຈົ້າວ່າບາງເທື່ອເປັນສອງຕົວເລກ. ທ່ານເລຂາທິການໃຫຍ່ເພິ່ນໄດ້ເນັ້ນວ່າ ເຮົາຕ້ອງຫັນຈາກປະເທດສົ່ງອອກແຮ່ທາດດິບໄປສູ່ການປຸງແຕ່ງ. ອັນພົ້ນເດັ່ນກວ່າໝູ່ແມ່ນກົມການເມືອງໃນຄັ້ງນີ້ ອາຍຸຕ່ຳສຸດແມ່ນ 57 ປີ, ນັ້ນກໍຄືທ່ານ ສະເຫຼີມໄຊ ກົມມະສິດ. ກຳມະການສູນກາງພັກຄັ້ງນີ້ ຜູ້ທີ່ນ້ອຍສຸດແມ່ນອາຍຸ 47 ປີ, ນັ້ນກໍຄືທ່ານ ທອງລີ ສີສຸລິດ. ຖ້າວ່າເອົາສະເລ່ຍຂອງຜູ້ທີ່ຫຼາຍສຸດ ສະເລ່ຍໃສ່ຜູ້ນ້ອຍສຸດ, ຖືວ່າກົມການເມືອງເຮົາໃນຊຸດນີ້ ແມ່ນມີຄ່າສະເລ່ຍອາຍຸ 67 ປີ ແລະ ຄ່າສະເລ່ຍ 13 ທ່ານ. ພາທອກ ລາຍການທີ່ເວົ້າແບບກົງໄປກົງມາ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ເຫັນວ່າທ່ານ ພຶດສະພາ ກໍໄດ້ໄປຮ່ວມໃນກອງປະຊຸມຄັ້ງນີ້ດ້ວຍ. ຂ້າພະເຈົ້າເປັນຄັ້ງແລກທີ່ໄດ້ຖືກເຊື້ອເຊີນເຂົ້າໄປຮ່ວມ, ໄດ້ໄປນັ່ງສັງເກດຢູ່ຄາບເຊົ້າຂອງວັນທີ 6 ແລ້ວກໍມີໂອກາດໄດ້ຟັງສຸນທອນຂອງທ່ານເລຂາທິການໃຫຍ່ ແລະ ທ່ານນາຍົກລັດຖະມົນຕີ, ແລ້ວກໍມີຫຼາຍຢ່າງທີ່ຂ້າພະເຈົ້າໃນລາຍການພາທອກວັນນີ້ ຢາກມາໄຮໄລໃນບົດຂອງເລຂາທິການໃຫຍ່ໄດ້ກ່າວໃນກອງປະຊຸມໃນມື້ນັ້ນ. ບົດທີ່ເພິ່ນກ່າວໃນກອງປະຊຸມອັນເຕັມໄປດ້ວຍຄຸນຄ່າທາງດ້ານການເມືອງ ແມ່ນຫຍັງແດ່ທີ່ພົ້ນເດັ່ນໃນບົດສຸນທອນຂອງທ່ານເລຂາທິການໃຫຍ່? ຂ້າພະເຈົ້າໄດ້ຟັງນ້ຳສຽງຂອງເລຂາທິການໃຫຍ່ ມີຄຳເວົ້າໜຶ່ງທີ່ເພິ່ນໄດ້ເວົ້າວ່າ ພັກປະຊາຊົນປະຕິວັດລາວຈະເປັນພັກທີ່ບໍລິສຸດ ຜຸດຜ່ອງ, ຈົງຮັກພັກດີກັບປະເທດຊາດ ແລະ ກັບເປົ້າໝາຍເພື່ອຄວາມຮັ່ງມີຜາສຸກຂອງປະຊາຊົນລາວໝົດທຸກຄົນ. ເປັນຄຳເວົ້າສະເຕດເມັນທີ່ສັ້ນໆ ແຕ່ເຕັມໄປດ້ວຍຄວາມໝາຍ. ອຸດົມການອັນບໍລິສຸດຜຸດຜ່ອງຢ່າງສະເໝີຕົ້ນສະເໝີປາຍຂອງພັກເຮົາຕະຫຼອດ 70 ປີນັ້ນ ແມ່ນຍາມໃດກໍຈົງຮັກພັກດີຕໍ່ຜົນປະໂຫຍດອັນເປັນພື້ນຖານຂອງປະຊາຊົນຊາວຜູ້ອອກແຮງງານລາວບັນດາເຜົ່າ. ພັກເຮົາບໍ່ມີຜົນປະໂຫຍດອື່ນໃດ ນອກຈາກເຮັດທຸກສິ່ງທຸກຢ່າງເພື່ອຄວາມເປັນເອກະລາດ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດຊາດ. ໃນຫັ້ນເພິ່ນໄດ້ເວົ້າເລື່ອງຂອງວຽກງານຂອງການເມືອງ, ວຽກງານຂອງເສດຖະກິດ, ວຽກງານຂອງວັດທະນະທຳສັງຄົມ, ກໍແມ່ນການສຶກສາ, ແຮງງານ, ເລື່ອງການທ່ອງທ່ຽວ ແລ້ວກໍພ້ອມກັນນັ້ນກໍແມ່ນເລື່ອງການຜະລິດເນາະ, ເລື່ອງລາຍຮັບ, ເລື່ອງການເງິນ. ສິ່ງທີ່ຂ້າພະເຈົ້າເນັ້ນກວ່າໝູ່ໃນຄັ້ງນີ້ ກໍຊິແມ່ນເວົ້າເລື່ອງອະນາຄົດຂອງ ສປປ ລາວ ຈະໄປໃນທາງທິດໃດ ຈາກສຸນທອນພົດຂອງເລຂາທິການໃຫຍ່, ເຊິ່ງມີຫຼາຍປະເດັນທີ່ເພິ່ນໄດ້ເວົ້າ, ໃຊ້ເວລາເວົ້າປະມານ 1 ຊົ່ວໂມງ. ຂ້າພະເຈົ້າເຫັນວ່າເພິ່ນໄດ້ເວົ້າຜົນສຳເລັດ ແລະ ສິ່ງທ້າທາຍທີ່ເກີດຂຶ້ນໃນອະດີດ ແລະ ທິດທາງຂອງການພັດທະນາປະເທດເຮົາຊິໄປໃນທາງທິດໃດເນາະ ໃນ 5 ປີຂ້າງໜ້າ ກໍຄື 2026 ຫາ 2030. ເຊິ່ງຂ້າພະເຈົ້າຂໍໄຮໄລສິ່ງທີ່ຂ້າພະເຈົ້າເຂົ້າໃຈດັ່ງນີ້. ອັນທີໜຶ່ງ ເສດຖະກິດ ສປປ ລາວ ເພິ່ນໄດ້ຢ້ຳ ປັດຈຸບັນນີ້ປະເທດເຮົາເປັນປະເທດທີ່ຫຼຸດພົ້ນຈາກດ້ອຍພັດທະນາແລ້ວ, ແຕ່ກໍຕ້ອງກ້າວໄປສູ່ປະເທດພັດທະນາເບື້ອງຕົ້ນຫາປານກາງ. ປັດຈຸບັນນີ້ພວກເຮົາມີລາຍໄດ້ຕໍ່ຫົວຄົນສະເລ່ຍປະມານຢູ່ 2,124 ໂດລາຕໍ່ຫົວຄົນ. ເສດຖະກິດຂອງປະເທດລາວເຮົາຖືວ່າມີການເຕີບໃຫຍ່ຂະຫຍາຍຕົວປະມານຢູ່ 4.24% ໂດຍສະເລ່ຍ. ແຕ່ອະນາຄົດພວກເຮົາມີເປົ້າໝາຍໃຫ້ GDP ເຕີບໂຕປີລະ 6% ຂັ້ນຕ່ຳ. ໃນຕະຫຼອດໄລຍະເວລາ 5 ປີ ຖືວ່າລັດຖະບານລາວສາມາດເກັບລາຍຮັບໄດ້ເກີນແຜນເນາະ 5 ປີຊ້ອນ ແລະ ກຸ້ມລາຍຈ່າຍ. ອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18.3% ເປັນ 15%. ການຄຸ້ມຄອງໜີ້ສິນສາທາລະນະຈາກ 112% ເປັນ 88% ຂອງ GDP. ໂອເຄ, ນັ້ນຄືໂດຍລວມທີ່ທ່ານພຶດສະພາຈັບໃຈຄວາມໄດ້. ກອງປະຊຸມຫາກໍຈົບໄປໃໝ່ໆໝາດໆ. ຫຼັງຈາກຈົບແລ້ວ, ຄະນະບໍລິຫານງານກົມການເມືອງສູນກາງພັກຄັ້ງທີ 12 ສຳເລັດຮຽບຮ້ອຍແລ້ວ, ມີລາຍຊື່ອອກມາແລ້ວ. ທ່ານພຶດສະພາເຫັນລາຍຊື່ທີ່ອອກມາແລ້ວ, ນີ້ຄືຜູ້ທີ່ຊິນຳພາປະເທດຊາດຂອງພວກເຮົາເຂົ້າສູ່ຍຸກພັດທະນາ. ທ່ານພຶດສະພາມີຄວາມຄິດເຫັນຈັ່ງໃດແດ່? ທັງໝົດກົມການເມືອງໃນຄັ້ງນີ້ມີ 13 ທ່ານ. ໃນຄັ້ງນີ້ກົມການເມືອງທີ 11 ສືບຕໍ່ນີ້ມີແປດສະຫາຍ ແລ້ວກໍມີຫ້າສະຫາຍເນາະ ທີ່ເຂົ້າມາຮ່ວມໃໝ່. ໃນຄັ້ງນີ້ ສະຫາຍ ທອງລຸນ ສີສຸລິດ ສືບຕໍ່ເປັນເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ. ບັດນີ້ຂໍ້ສັງເກດສຳລັບຫ້າສະຫາຍທີ່ເຂົ້າມາໃໝ່ ກໍມີສະຫາຍ ຄຳພັນ ເຜີຍຍະວົງ, ສະຫາຍ ທອງສະລິດ ມັງໜໍ່ເມກ, ສະຫາຍ ເພັດ ພົມພິພັກ, ສະຫາຍ ວັນໄຊ ພອງສະຫວັນ, ສະຫາຍ ພົນໂທ ຄຳລຽນ ອຸທະໄກສອນ. ນັ້ນຄື 13 ສະຫາຍ ຜູ້ຈະກຳນົດຊະຕາກຳຂອງປະເທດລາວ ແລະ ໃນນັ້ນ ອັນພົ້ນເດັ່ນກວ່າໝູ່ແມ່ນກົມການເມືອງໃນຄັ້ງນີ້ ອາຍຸຕ່ຳສຸດແມ່ນ 57 ປີ, ນັ້ນກໍຄືທ່ານ ສະເຫຼີມໄຊ ກົມມະສິດ. ແລ້ວກໍກຳມະການສູນກາງພັກຄັ້ງນີ້ ຜູ້ທີ່ນ້ອຍສຸດແມ່ນອາຍຸ 47 ປີ, ນັ້ນກໍຄືທ່ານ ທອງລີ ສີສຸລິດ ເລຂາທິການສູນກາງຊາວໜຸ່ມ. ຖ້າວ່າເອົາສະເລ່ຍຂອງຜູ້ທີ່ຫຼາຍສຸດ ສະເລ່ຍໃສ່ຜູ້ນ້ອຍສຸດ ຖືວ່າກົມການເມືອງເຮົາໃນຊຸດນີ້ແມ່ນມີຄ່າສະເລ່ຍອາຍຸ 67 ປີ ແລະ ຄ່າສະເລ່ຍ 13 ທ່ານເນາະ. ສະນັ້ນກໍຖືວ່າເປັນບາດກ້າວອັນໃໝ່ທີ່ກົມການເມືອງພວກເຮົານີ້ຫັນເປັນໜຸ່ມເພີ່ມຂຶ້ນ. ແຕ່ຂ້າພະເຈົ້າກໍຄິດວ່າ ການປະສົມປະສານລະຫວ່າງຜູ້ທີ່ເປັນຜູ້ອາວຸໂສ ກົມການເມືອງໜຸ່ມ ຈະເຮັດໃຫ້ປະເທດຊາດຫັນໄປສັງຄົມນິຍົມແບບໃໝ່ ແບບກ້າວກະໂດດເນາະ ໂດຍເປົ້າໝາຍເພື່ອໃຫ້ປະຊາຊົນມີຢູ່ດີກິນດີພາຍໃນອະນາຄົດອັນມໍ່ໆນີ້. ເຈົ້າ ແລະ ນັ້ນກໍຄື 13 ກົມການເມືອງຂອງອົງຄະນະພັກຊຸດໃໝ່ຄັ້ງທີ 12 ທີ່ຫາກໍເລືອກຕັ້ງສຳເລັດ. ທ່ານພຶດສະພາ ແລ້ວຕໍ່ໄປໃຜຈະເປັນທ່ານນາຍົກ, ທ່ານຮອງນາຍົກ ຫຼືວ່າທ່ານລັດຖະມົນຕີ? ໃນລະບອບຂອງປະເທດລາວຂອງພວກເຮົາ ເລຂາທິການໃຫຍ່ສ່ວນໃຫຍ່ກໍຈະກາຍເປັນປະທານປະເທດເນາະ, ແຕ່ຄັ້ງນີ້ເພິ່ນອາດຈະແບ່ງເປັນພັກກັບລັດເນາະ. ເລຂາທິການໃຫຍ່ກໍແນ່ນອນຈະເປັນສະຫາຍ ທອງລຸນ ສີສຸລິດ, ສ່ວນປະທານປະເທດອາດຈະເປັນອີກໜຶ່ງສະຫາຍ, ອັນນີ້ອາດຈະເປັນໄປໄດ້. ລະບາງສະຫາຍທີ່ຮອງຈາກເລຂາທິການໃຫຍ່ກໍເປັນປະທານປະເທດເນາະ, ອາດເປັນໄປໄດ້ເນາະ. ອັນທີສອງ ພວກເຮົາມີສະຫາຍພົນເອກ ວິໄລ ຫຼ້າຄຳຟອງເນາະ, ເຊິ່ງເພິ່ນໄດ້ຮັບເລືອກຕັ້ງເປັນຜູ້ປະຈຳການຄະນະເລຂາທິການສູນກາງພັກ ແລະ ກໍສະຫາຍ ວັນໄຊ ພອງສະຫວັນ ກໍຖືກແຕ່ງຕັ້ງເປັນປະທານຄະນະກວດກາສູນກາງພັກຜູ້ໃໝ່. ສະນັ້ນ ຖ້າຕັດສາມທ່ານນີ້ອອກ ຕາມລະບອບຂອງພວກເຮົາ ກໍຖືວ່ານາຍົກອາດຈະເປັນໜຶ່ງໃນ 10 ທ່ານນີ້. ບາງສະຫາຍອາດຈະເປັນນາຍົກ, ບາງສະຫາຍອາດຈະເປັນຮອງນາຍົກ ຫຼື ບາງສະຫາຍອາດຈະຄວບເປັນລັດຖະມົນຕີ ແລະ ຮອງນາຍົກ ແລະ ອາດເປັນໄປໄດ້ ອາດມີຮອງນາຍົກມາຈາກກຳມະການສູນກາງທີ່ບໍ່ແມ່ນກົມການເມືອງ 13 ທ່ານ. 60 ທ່ານທີ່ຍັງເຫຼືອນີ້ ອາດຈະມີທ່ານໃດທ່ານໜຶ່ງໄດ້ມາເປັນຮອງນາຍົກ ເພາະຕາມນະໂຍບາຍທີ່ເພິ່ນກຳລັງຫັນເປັນໜຸ່ມ. ສ່ວນບັນດາລັດຖະມົນຕີຕ່າງໆ ພວກເຮົາຈະມີກອງປະຊຸມສະພາແຫ່ງຊາດໃນເດືອນ 3 ຮັບຮອງເອົາລັດຖະບານຊຸດໃໝ່ ເຊິ່ງປະກອບດ້ວຍປະທານປະເທດ, ຮອງປະທານປະເທດ, ນາຍົກ, ຮອງນາຍົກ, ບັນດາລັດຖະມົນຕີເນາະ, ປະທານກວດກາຕ່າງໆ, ປະທານກວດກາພັກ, ກວດກາລັດຕ່າງໆ, ບັນດາເຈົ້າແຂວງຕ່າງໆ, ເຊິ່ງກະຊິເປັນການຮັບຮອງໃນເດືອນ 3 ຫຼື ເດືອນມີນາທີ່ຈະມາເຖິງນີ້. ແລ້ວນອກຈາກນັ້ນເດ ທ່ານພຶດສະພາ ມີບາງຈຸດບາງຂໍ້ທີ່ພົ້ນເດັ່ນຂຶ້ນມາຕື່ມອີກບໍ່? ກອງປະຊຸມຄັ້ງນີ້ແມ່ນການກຳນົດທິດທາງປະເທດລາວຊິເປັນຈັ່ງໃດໃນ 5 ປີ, 10 ປີ, 20 ປີ ແລະ 30 ປີຂ້າງໜ້າ. ອັນນີ້ເປັນຄືຮາກຖານພື້ນຖານໃນການປູໃຫ້ປະເທດລາວກ້າວໄປສູ່ປະເທດລາຍໄດ້ປານກາງໃນອະນາຄົດ. ກໍແນ່ນອນ ສິ່ງທີ່ເປັນແນວທ້າທາຍທີ່ສຸດກໍແມ່ນການຄວບຄຸມຄຸນຄ່າຂອງເງິນກີບ. ບໍ່ໃຫ້ອັດຕາແລກປ່ຽນເໜັງຕີງສູງ, ບໍ່ໃຫ້ໄພເງິນເຟີ້ກ້າວກະໂດດ. ຄັນເຮັດໄດ້ແລ້ວ, ແນ່ນອນການທີ່ຈະແຕະ 20,000 ໂດລາຕໍ່ຫົວຄົນໃນອະນາຄົດມີຄວາມເປັນໄປໄດ້. ແຕ່ຫຼາຍປັດໄຈກໍຕ້ອງຕາມມາ, ເປັນຕົ້ນພາກ SME, ພາກທຸລະກິດຈະຕ້ອງປັບຕົວໃຫ້ທັນກັບເທັກໂນໂລຊີ, ຕື່ນຕົວໃນການສ້າງມູນລະຄ່າເພີ່ມໃຫ້ແກ່ສິນຄ້າ, ຈາກເຮັດວັດຖຸດິບ, ຈາກຂາຍວັດຖຸດິບມາສູ່ການປຸງແຕ່ງ, ຈາກການບໍລິການແບບດັ້ງເດີມມາການໄປຍົກສູງໃຫ້ການບໍລິການ ຄຸນນະພາບແບບພຣີມຽມ. ເຊັ່ນດຽວກັບແຮງງານ ກໍຕ້ອງເພີ່ມ productivity ມີສີມືແຮງງານ ມີຄວາມຮູ້ ມີຫຼາຍທັກສະ ຈຶ່ງຄ່ອຍກ້າວທັນກັບມູນຄ່າເງິນເດືອນທີ່ຈະໄດ້ຮັບໃນອະນາຄົດ. ສ່ວນທາງລັດກໍຕ້ອງຫັນໄປສູ່ດິຈິຕອລ ກາຍເປັນລັດທີ່ເນັ້ນການບໍລິການຢ່າງວ່ອງໄວ, ມີກົດໝາຍທີ່ມີ AI ຊ່ວຍໃນການກວດສອບ ແລະກະມີ AI ຊ່ວຍໃນການວາງແຜນ. ຄັນເຮັດໄດ້ແລ້ວ, ກົດໝາຍພວກເຮົາແທນທີ່ຈະຕ້ອງປັບກັນເປັນປີ 2 ປີ, ອາດຈະທຸກໆ 3 ເດືອນ 4 ເດືອນ ສາມາດປ່ຽນໄດ້ ເພື່ອໃຫ້ມັນແທດເໝາະກັບການລົງທຶນໃນຍຸກໃໝ່ ແລະກະແທດເໝາະຜົນກະທົບກັບປະຊາຊົນ. ຕໍ່ໄປ, ການເຮັດວຽກຂອງລັດຕ້ອງປະຊຸມໜ້ອຍລົງ, ຕ້ອງແຂ່ງຂັນກັນລົງປະຕິບັດຕົວຈິງ, ຕິດແທດກັບປະຊາຊົນ, ຕິດແທດກັບການສຶກສາຂອງຊ່ຽວຊານ, ຕິດແທດກັບການຮຽນຮູ້ເທັກໂນໂລຢີໃໝ່. ຫັນເປັນທັນສະໄໝໃນການຄຸ້ມຄອງ ແລະ ບໍລິຫານລັດ, ປັບປຸງການບໍລິຫານລັດໃຫ້ມີຄວາມໂປ່ງໃສຫຼາຍຂຶ້ນ ແລະ ສາມາດກວດສອບໄດ້. ຄັນເຮັດຈັ່ງຊັ້ນແລ້ວ, ລັດຖະກອນຂອງພັກປະຊາຊົນປະຕິວັດລາວໃນຍຸກໃໝ່ ຈະເປັນລັດຖະກອນທີ່ເຂັ້ມແຂງຫຼາຍ, ເປັນຄືນົກອິນຊີຂອງຍຸກສະໄໝ. ນອກນີ້ ກອງປະຊຸມຍັງໄດ້ໄຮໄລວ່າຈະມີການເພີ່ມເງິນເດືອນໃຫ້ແກ່ພະນັກງານຂອງລັດ. ແນ່ນອນ, ການເພີ່ມເງິນເດືອນຂອງລັດຕ້ອງຕິດພັນກັບການຍົກສູງ productivity. ໃນອະນາຄົດ, ບຸກຄະລາກອນຂອງລັດອາດຈະຫຼຸດລົງ, ແຕ່ປະສິດທິພາບໃນການເຮັດວຽກແມ່ນຈະຕ້ອງເພີ່ມຂຶ້ນເທົ່າຕົວ, ເພື່ອຈະໄດ້ທ່ວງທັນກັບເງິນເດືອນທີ່ພັກລັດຖະບານຈະມອບໃຫ້ໃນອະນາຄົດ. ກອງປະຊຸມຄັ້ງນີ້ໄດ້ອະທິບາຍກ່ຽວກັບສັງຄົມນິຍົມແບບຈິນຕະນາການໃໝ່. ຂ້າພະເຈົ້າເຂົ້າໃຈສັງຄົມນິຍົມໃນຈິນຕະນາການໃໝ່ນີ້ ແມ່ນການຈະບໍ່ຖິ້ມຜູ້ໃດຢູ່ເບື້ອງຫຼັງ. ປະເທດສັງຄົມນິຍົມແມ່ນທຸກຄົນຕ້ອງມີສິດເທົ່າທຽມກັນທາງດ້ານສາທາລະນະສຸກ, ທາງດ້ານການສຶກສາ, ທາງດ້ານສາທາລະນະນຸປະໂພກ ແລະກະມີສິດໃນການເລືອກຕັ້ງ, ສິດໃນການເຂົ້າເຖິງ, ສິດໃນການສະແດງຄວາມຄິດຄວາມເຫັນເທົ່າທຽມກັນ. ນັ້ນຄືຄຳວ່າສັງຄົມນິຍົມ. ແລະກະໃນນີ້ ໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ເລຂາທິການໃຫຍ່ກະໄດ້ໄຮໄລນະໂຍບາຍໃໝ່ຢູ່ໃນຫຼາຍເສົາຄ້ຳ ແລະຂ້າພະເຈົ້າຂໍສັງລວມໂຕທີ່ໄຮໄລພົ້ນເດັ່ນອັນນີ້ ມາໃຫ້ຮູ້ຈັກກັບ GDP ຂອງປະເທດລາວຂອງພວກເຮົາກ່ອນ. ປັດຈຸບັນນີ້ GDP ຂອງປະເທດເຮົາຢູ່ປະມານ 16.5 ຕື້ໂດລາສະຫະລັດ. ຖ້າທຽບເທົ່າວ່າປະຊາກອນລາວມີ 7 ລ້ານຄົນ ກະຊິສະເລ່ຍປະມານຢູ່ 2,124 ໂດລາຕໍ່ຫົວຄົນ. ປະເທດລາວຈັດຢູ່ອັນດັບ 8 ຂອງອາຊຽນໃນເລື່ອງຂອງລາຍຮັບຕໍ່ຫົວຄົນ. ພວກເຮົາຍັງສູງກວ່າກຳປູເຈຍ, ພວກເຮົາຍັງສູງກວ່າພະມ້າ ແລະ ຕີມໍເລສເຕ. ແຕ່ອັນດັບ 1 ຂອງອາຊຽນປັດຈຸບັນນີ້ແມ່ນ 88,400 ໂດລາ. ຖືວ່າລື່ນປະເທດເຮົາຈັກເທົ່າ? 40 ເທົ່າ. 40 ເທົ່າ. ອັນດັບ 2 ແມ່ນບຣູໄນ ປະມານ 35,100 ເພາະເປັນປະເທດຂອງແຫຼ່ງນ້ຳມັນ. ປະເທດ 3 ແມ່ນມາເລເຊຍ ແລະ ປະເທດ 4 ປະເທດໄທ. ໃນຄາດໝາຍຂອງເລຂາທິການໃຫຍ່ ເຮັດຈັ່ງໃດກໍໄດ້ໃຫ້ລາຍໄດ້ຕໍ່ຫົວຄົນຂອງປະເທດລາວຂອງພວກເຮົາ ໃນອະນາຄົດຈະຕ້ອງເປັນລາຍໄດ້ປານກາງຂອງປະເທດກຳລັງພັດທະນາ. ປະເທດກຳລັງພັດທະນາກໍຄື developing countries ນະ. ພວກເຮົາປັດຈຸບັນຖືວ່າເຂົ້າເປັນປະເທດກຳລັງພັດທະນາຂັ້ນຕົ້ນ. ໃນອີກ 5 ປີ 10 ປີຂ້າງໜ້າ ຈະຕ້ອງໄດ້ແຕະເປັນປະເທດທີ່ກຳລັງພັດທະນາເນາະ ທີ່ຂ້າພະເຈົ້າໄດ້ຟັງໄຮໄລໂຕທີໜຶ່ງ. ໃນເມື່ອມີເປົ້າໝາຍຢາກຜັກດັນໃຫ້ປະເທດລາວເປັນປະເທດທີ່ພັດທະນາລະດັບປານກາງ, ພັກປະຊາຊົນປະຕິວັດລາວກໍໄດ້ກຳນົດຄາດໝາຍຫຼາຍຢ່າງ ແລະ ເຄື່ອງມືເນາະ ເສົາຄ້ຳຕ່າງໆ ທີ່ຈະເປັນຕົວຜັກດັນໃຫ້ລາຍໄດ້ປະຊາຊົນກ້າວໄປຢູ່ຈຸດນັ້ນ. ຈາກສິ່ງທີ່ຂ້າພະເຈົ້າສາມາດໄຮໄລດັ່ງນີ້. ອັນທີໜຶ່ງ ເລຂາທິການໃຫຍ່ໄດ້ເນັ້ນວ່າ ພວກເຮົາຈະຕ້ອງພັດທະນາໄປຕາມເສດຖະກິດຕະຫຼາດ ແບບສັງຄົມນິຍົມ ແບບຈິນຕະນາການໃໝ່. ເພີ່ມທະວີການນຳພາພັດທະນາເສດຖະກິດຕະຫຼາດຕິດພັນຕາມທິດສັງຄົມນິຍົມ. ການພັດທະນາເສດຖະກິດຕ້ອງມີຫຼາຍຮູບແບບ, ບໍ່ແມ່ນແຕ່ວ່າລັດວິສາຫະກິດ, ມີຮູບແບບເອກະຊົນ 100%, ມີຮູບແບບບໍລິສັດປະສົມ, ມີຮູບແບບມະຫາຊົນ, ມີຮູບແບບສະຫງວນ. ອັນນີ້ຄືແບບເສດຖະກິດແບບຕະຫຼາດ. ແລະ ນອກນັ້ນເພິ່ນໄດ້ເນັ້ນວ່າ ປະເທດລາວພວກເຮົາຕ້ອງຫັນຈາກສັງຄົມຜູ້ຊົມໃຊ້ໄປສູ່ສັງຄົມການຜະລິດ. ຫັນປ່ຽນຈາກສັງຄົມຊົມໃຊ້ໄປສູ່ສັງຄົມແຫ່ງການຜະລິດ. ໝາຍຄວາມວ່າຕ້ອງສຸມໃສ່ໃນການຜະລິດ ອັນໃດທີ່ບໍ່ຈຳເປັນເນາະໃນການນຳເຂົ້າ, ອັນໃດທີ່ມັນຈະກະທົບເງິນຕາ, ອັນໃດທີ່ມີຄວາມສ່ຽງຕໍ່ປາກທ້ອງຂອງປະຊາຊົນທີ່ຕ້ອງໄດ້ຜະລິດເອງ. ນັ້ນຄືສິ່ງທີ່ສະຫາຍເລຂາທິການໃຫຍ່ໄດ້ຢືນຢັນຢ່າງໜັກແໜ້ນ. ຕໍ່ມາເພິ່ນໄດ້ເນັ້ນວ່າ ເຮົາຕ້ອງຫັນຈາກປະເທດສົ່ງອອກແຮ່ທາດດິບໄປສູ່ການປຸງແຕ່ງ. ກໍໝາຍຄວາມວ່າ ແທນທີ່ຊິຂາຍເປັນແຮ່ເຫຼັກ, ຕໍ່ໄປກໍຕ້ອງປຸງແຕ່ງໃຫ້ເປັນກ້ອນ, ໃຫ້ເປັນເຫຼັກເສັ້ນ. ແທນທີ່ຊິເປັນແຮ່ໂປຕາສໄປສົມປຸຍ, ຕໍ່ໄປກໍຕ້ອງເປັນປຸຍໃນການສົ່ງອອກ. ຕໍ່ໄປແຮ່ຫາຍາກ ມັນກໍຕ້ອງຫັນເປັນແທ່ງເປັນບາ, ຕ້ອງກ້າວໄປສູ່ semi product ເພື່ອສ້າງມູນລະຄ່າເພີ່ມອຸດສາຫະກຳຢູ່ໃນ ສປປ ລາວ. ຄັນມີອຸດສາຫະກຳຢູ່ ສປປ ລາວ ກໍຄືຕ້ອງການແຮງງານ ແຮງງານ ແລະ ໄຟຟ້າເກີດຂຶ້ນ. ຄັນມີແຮງງານໄຟຟ້າເກີດຂຶ້ນ, ໄຟຟ້າກໍມີລາຍຮັບ ປົດໜີ້ປົດສິນໄດ້, ແຮງງານກໍລາຍໄດ້ສູງຂຶ້ນ. ຖ້າສົ່ງອອກແຕ່ວັດຖຸດິບ, ມີແຕ່ບໍລິສັດຂົນສົ່ງກັບບໍລິສັດຂຸດຄົ້ນໄດ້ເງິນ, ປະຊາຊົນບໍ່ໄດ້ຫຍັງໝົດ. ນັ້ນຄືສິ່ງທີ່ເພິ່ນຢາກເນັ້ນ. ແລ້ວກໍອີກ ເພິ່ນກໍຈະເວົ້າຕ້ອງສຸມໃສ່ການແກ້ໄຂໜີ້ສິນ. ຕໍ່ໄປລັດຖະບານຈະບໍ່ກໍ່ໜີ້ສິນທີ່ບໍ່ຈຳເປັນເກີດຂຶ້ນ. ທຸກເມັດທຸກເງິນຈະຕ້ອງນຳໃຊ້ຢ່າງຄຸ້ມຄ່າ ແລະ ເພື່ອປະຊາຊົນ ແລະ ໃຫ້ປະຊາຊົນປະເມີນ, ໃຫ້ປະຊາຊົນມີສ່ວນຮ່ວມ ແລະ ວັດແທກໄດ້ເນາະ. ນັ້ນເປັນສິ່ງທີ່ກອງປະຊຸມໃຫຍ່ໄດ້ເນັ້ນ ແລະ ກໍຕ້ອງຫາກົນໄກທຸກວິທີ ໃຫ້ທຸກຄົນຕ້ອງມີພັນທະຕໍ່ອາກອນຕາມກົດໝາຍໃຫ້ຄົບຖ້ວນ. ທຸກຄົນຕ້ອງປະກອບການເສຍອາກອນ. ຄັນບໍ່ປະກອບສ່ວນເສຍອາກອນໃຫ້ຄົບຖ້ວນ, ລາຍໄດ້ປະເທດຊາດກໍບໍ່ໄປຕາມແຜນ, ກໍປົດໜີ້ສິນບໍ່ໄດ້. ອັນທີສອງ ຕ້ອງກ້າວໄປສູ່ອຸດສາຫະກຳທັນສະໄໝ ແລະ ດິຈິຕອນ. ຫັນເປັນອຸດສາຫະກຳ ແລະ ທັນສະໄໝ, ຫັນເປັນດິຈິຕອນ, ນຳໃຊ້ເຕັກໂນໂລຊີດິຈິຕອນໃຫ້ກາຍເປັນໂອກາດ, ເປັນກຳລັງແຮງ ແລະ ເປັນພື້ນຖານໃຫ້ແກ່ການຊຸກຍູ້ຂະແໜງການຜະລິດ, ການບໍລິການທີ່ເປັນປາຍແຫຼມ. ອັນນີ້ແມ່ນໂຕຊີ້ວັດຂອງປະເທດພັດທະນາ ແລະ ບໍ່ພັດທະນາ. ຫຼາຍປະເທດໃນໂລກມັນມາຈາກພື້ນຖານກະສິກຳ. ພໍກະສິກຳແລ້ວກາຍເປັນອຸດສາຫະກຳຂັ້ນຕົ້ນ, ພໍອຸດສາຫະກຳຂັ້ນຕົ້ນກາຍເປັນອຸດສາຫະກຳຂັ້ນໜັກ, ພໍຂັ້ນໜັກລະກາຍເປັນນະວັດຕະກຳ. ປັດຈຸບັນນີ້ ເຊັ່ນ ສະຫະລັດອາເມລິກາ, ປະເທດຈີນກຳລັງກ້າວໄປສູ່ປະເທດນະວັດຕະກຳ, ຍີ່ປຸ່ນກ້າວໄປສູ່ນະວັດຕະກຳ. ແຕ່ທຸກປະເທດທີ່ຂ້າພະເຈົ້າເວົ້າມາໃນໂລກນີ້ ຜ່ານພົ້ນສີ່ຫ້າສະເຕຈມາໝົດ, ຕັ້ງແຕ່ກະສິກຳຈົນຮອດນະວັດຕະກຳ. ສະນັ້ນ ລັດຖະບານຂອງພວກເຮົາ, ພັກປະຊາຊົນປະຕິວັດລາວຂອງພວກເຮົາ ແມ່ນກຳລັງຈະສຸມໃສ່ໃຫ້ປະເທດນີ້ກ້າວໄປສູ່ອຸດສາຫະກຳແບບທັນສະໄໝ, ເອົາການຜະລິດ, ເອົາການບໍລິການເປັນປາຍແຫຼມ. ໜຶ່ງ ສ້າງລາຍໄດ້ໃຫ້ແກ່ປະເທດນີ້, ສອງ ສ້າງວຽກເຮັດງານທຳ. ທ່ານເລຂາທິການໃຫຍ່ໄດ້ເນັ້ນວ່າ ການພັດທະນາເສດຖະກິດໃນອະນາຄົດຕ້ອງຕິດພັນກັບເສດຖະກິດສີຂຽວ, ຕິດພັນກັບປົກປັກຮັກສາສິ່ງແວດລ້ອມ, ຕິດພັນກັບການຫຼຸດຜ່ອນການກະທົບທີ່ເປັນອັນຕະລາຍກັບປະຊາຊົນ. ເຊິ່ງຄັນຖ້າຜັນຂະຫຍາຍ ກໍແນ່ນອນການລົງທຶນກໍມີອັນທັງດີ, ດ້ານດີ ແລະ ດ້ານບວກ, ແຕ່ຂຶ້ນກັບລະບຽບ ແລະ ການຕິດຕາມຂອງພັກລັດຖະບານເຮົາ. ເປັນຕົວຢ່າງທີ່ເກີດຂຶ້ນ ກໍແມ່ນການຂຸດແຮ່ໂປຕາສ ເກີດມີດິນຍຸບຢູ່ທົ່ງມັງ ແລະ ຢູ່ຫຼາຍຈຸດ ເຮັດໃຫ້ປະຊາຊົນເສຍຊີວິດ ແລະ ຈະເກີດຄວາມຢ້ານກົວ. ອັນນີ້ໃນອະນາຄົດ ການຂຸດຄົ້ນແຮ່ທີ່ເປັນແຮ່ຫາຍາກ, ແຮ່ທີ່ເປັນແຮ່ທີ່ສຳຄັນ ຈະຕ້ອງມີການເຊີນບໍລິສັດລະດັບໂລກຮ່ວມກັບບໍລິສັດລາວ ໃນການຕິດຕາມການປະເມີນຜົນ, ອອກຄຳແນະນຳເພື່ອເປັນລະບຽບການ. ຖ້າກົດໝາຍບໍ່ສາມາດປັບປຸງໄດ້ ກໍຕ້ອງເປັນລະບຽບເພື່ອຫຼຸດຜ່ອນຜົນກະທົບຕໍ່ປະຊາຊົນ ແລະ ຫາທາງອອກທີ່ສາມາດໄປໄດ້ທັງສອງຝ່າຍ. ແລະ ອີກເສົາຄ້ຳທີ່ເຫຼືອເດ ທ່ານພຶດສະພາ? ພໍວາງກຳນົດເສດຖະກິດແລ້ວເນາະ ແມ່ນເລື່ອງຄົນ, ພັດທະນາບຸກຄະລາກອນ. ພໍມີເປົ້າໝາຍແລ້ວ ແມ່ນໃຜຊິເປັນຜູ້ຜັກດັນບຸກຄະລາກອນ? ໃນບຸກຄະລາກອນຄັ້ງນີ້ ພັກປະຊາຊົນລາວກໍໄດ້ບອກວ່າ ຕ້ອງເອົາການສຶກສາໄປກ້າວໜຶ່ງ. ເອົາການສຶກສາໄປກ່ອນກ້າວໜຶ່ງ, ເອົາການພັດທະນາວິທະຍາສາດເຕັກໂນໂລຊີເປັນຂໍ້ກຸນແຈ, ເຮັດໃຫ້ການສຶກສາມີຄຸນນະພາບສູງຂຶ້ນ. ທຸກຢ່າງຕ້ອງເວົ້າເລື່ອງການສຶກສາ ແລ້ວເພີ່ມປະສິດທິພາບຂອງການສຶກສາດ້ວຍວິທະຍາສາດ ແລະ ເຕັກໂນໂລຢີ ແລ້ວກະ AI. ການສຶກສາຈະສຸມໃສ່ຫຼັກສູດ 6+3+3. ຫົກແມ່ນປະຖົມ, ສາມແມ່ນມັດທະຍົມເບື້ອງຕົ້ນ, ສາມອີກແມ່ນມັດທະຍົມຕອນປາຍ. ເປັນຫຍັງເຂົາເປັນ 6+3+3? ກໍຄືວ່າຕໍ່ໄປການຮຽນການສອນອັນສຳຄັນສຸດແມ່ນຂັ້ນຕັ້ງແຕ່ອະນຸບານຈົນຮອດປະຖົມ ແລະ ຫຼັງຈາກນັ້ນຈະເນັ້ນວິຊາຊີບເນາະ ຕາມເງື່ອນໄຂສະພາບແວດລ້ອມຂອງຄອບຄົວ ແລະ ທ້ອງຖິ່ນ. ນັ້ນຄືເປົ້າໝາຍຂອງ 6+3+3. ຄົນເວົ້າເລື່ອງການສຶກສາ, ແຕ່ການສຶກສາຊິດີຢູ່ໃດ ຕ້ອງແມ່ນເຄື່ອງມືໃນການສິດການສອນການຮຽນ, ເອີ້ນວ່າເຕັກໂນໂລຢີ ເພື່ອໃຫ້ທິດທາງນະໂຍບາຍຜັກດັນໄດ້ໄວຂຶ້ນຈາກຄົນ. ເສົາຄ້ຳທີສາມເດ ທ່ານພຶດສະພາ? ປ້ອງກັນຊາດ, ປ້ອງກັນຄວາມສະຫງົບ. ເສດຖະກິດດີ, ມີບຸກຄົນ, ແຕ່ວ່າຖ້າບ້ານເມືອງບໍ່ສະຫງົບສຸກ ກໍຖືວ່າການພັດທະນາເສດຖະກິດຈະບໍ່ໄປຕາມແຜນ. ໃນສະພາບປ່ຽນແປງໃໝ່, ສິ່ງທ້າທາຍມີມາໃນຫຼາຍຮູບຫຼາຍແບບ. ດັ່ງນັ້ນ, ພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບແບບຮອບດ້ານ ແລະ ໜັກແໜ້ນທົ່ວປວງຊົນເປັນສິ່ງສຳຄັນສຸດ. ພ້ອມກັນນັ້ນກໍຕ້ອງໄດ້ຮັດແໜ້ນສາຍສຳພັນຄວາມສາມັກຄີກັບປະເທດເພື່ອນບ້ານ, ໂດຍສະເພາະແມ່ນ ສສ ຫວຽດນາມ, ສປ ຈີນ, ສະຫະພັນຣັດເຊຍ ແລະ ປະເທດເພື່ອນບ້ານທີ່ຢູ່ໃກ້ຄຽງກັບພວກເຮົາ. ເສົາຄ້ຳທີສີ່ເດ ທ່ານພຶດສະພາ? ເສົາຄ້ຳທີສີ່ ໝາຍຄວາມວ່າລັດຕ້ອງເປັນລັດແຫ່ງກົດໝາຍ. ຕໍ່ໄປການບໍລິຫານຂອງລັດ, ບໍລິຫານຂອງພັກ ຈະຕ້ອງໄປຕາມກົດໝາຍເນາະ, ຈະບໍ່ແມ່ນຕາມຄວາມຮູ້ສຶກ ຫຼື ຄວາມສົງໄສ. ທຸກຢ່າງຕ້ອງມີເດຕ້າ, ຕ້ອງມີວິທະຍາສາດ ແລະ ມີເຫດມີຜົນ. ຕໍ່ໄປຕ້ອງເນັ້ນເປັນສ້າງລັດທີ່ປົກຄອງດ້ວຍກົດໝາຍ, ແຕ່ກົດໝາຍຈະຕ້ອງໄດ້ປັບປຸງຕາມຍຸກຕາມສະໄໝ ແລະ ວ່ອງໄວ ເພື່ອອຳນວຍຄວາມສະດວກໃຫ້ດ້ານການລົງທຶນ ແລະ ຄວາມສອດຄ່ອງຄວາມຕ້ອງການຂອງປະຊາຊົນ. ຕໍ່ໄປ ບັນດາໂຄງການຕ່າງໆ, ວຽກງານຕ່າງໆທີ່ສຳຄັນ ຈະຕ້ອງປຶກສາກັບປະຊາຊົນ, ໃຫ້ປະຊາຊົນມີສ່ວນຮ່ວມໃນການຈັດຕັ້ງປະຕິບັດ ແລະ ສາມາດຕວດສອບ ແລະ ຮັບໃຊ້ປະຊາຊົນຢ່າງຊອບທຳ. ໃນນັ້ນ ທ່ານເລຂາໃນການໃຫຍ່ໄດ້ວ່າ ພວກເຮົາຈະຕ້ອງມາທວນຄືນ ຫວນຄືນນະໂຍບາຍສາມເປີດ. ກັບຄືນມາທົບທວນນະໂຍບາຍສາມເປີດ ໃນການຂົນຂວາຍການລົງທຶນຂອງຕ່າງປະເທດ ຄືເປີດໃຈ, ເປີດປະຕູ ແລະ ເປີດສິ່ງກີດຂວາງ. ທ່ານລິຂິດຍັງຈື່ນະໂຍບາຍສາມເປີດນີ້ບໍ່? ຈື່ເຈົ້າ. ອັນທີໜຶ່ງແມ່ນເປີດປະຕູ. ແມ່ນແລ້ວທ່ານລິຂິດ, ເປີດປະຕູແມ່ນປະຕູຮັບການລົງທຶນ, ຮັບການຄ້າ ແລະ ຮັບການທ່ອງທ່ຽວແບບກວ້າງຂວາງ, ບໍ່ປິດກັ້ນຕົນເອງໃຫ້ແກ່ສະເພາະກຸ່ມກ້ອນໃດໜຶ່ງ, ນັ້ນກໍເອີ້ນເປີດປະຕູ. ອັນທີສອງແມ່ນເປີດທາງ ຫຼືວ່າເປີດສິ່ງກີດຂວາງ. ແມ່ນແລ້ວ, ອັນໃດທີ່ເປັນອຸປະສັກ, ອັນໃດທີ່ມັນຂັ້ນຕອນຫຼາຍ ຕ້ອງລົບອອກ, ຫັນໄປໃຊ້ດິຈິຕໍ, ຫັນໄປໃຊ້ຕົວເລກ ເດຕ້າເນາະ ໃນການອະນຸມັດເນາະ ຫຼາຍກວ່າຈະເປັນຄວາມຮູ້ສຶກ ແລະ ກຸ່ມກ້ອນ. ອັນສຸດທ້າຍກໍຄືເປີດໃຈ. ເປີດໃຈນີ້ໝາຍຄວາມວ່າຫຍັງ? ການເປີດຄວາມຄິດທັງພາກພະນັກງານ, ເປີດມາຍເຊັດ, ຈິນຕະນາການຕ້ອງໃໝ່. ອັນໃດທີ່ເຮັດມາ 50 ປີ, ອັນໃດທີ່ວ່າມັນເໝາະສົມກັບປະຊາຊົນ, ກັບການລົງທຶນກ່ອນ, ຕ້ອງໄດ້ປັບປຸງໄປ ແລະ ພ້ອມກັນນັ້ນ ປ່ຽນຈາກຄຳວ່າຜູ້ອະນຸມັດ ກາຍເປັນຜູ້ບໍລິການ, ຍອມຮັບສິ່ງໃໝ່ໆ, ຍອມຮັບການວິຈານ ແລະ ຍອມໃຫ້ປະຊາຊົນ, ນັກລົງທຶນ, ນັກທຸລະກິດ, ປະຊາຊົນພໍ່ຄ້າຊາວຂາຍ ມີສ່ວນຮ່ວມໃນການຈັດຕັ້ງປະຕິບັດ ເພື່ອໃຫ້ປະເທດເຮົາເດີນທາງໄປສູ່ສັງຄົມນິຍົມແບບໃໝ່, ເພື່ອກ້າວໄປສູ່ປະເທດທີ່ກຳລັງພັດທະນາ, ທີ່ມີລາຍໄດ້ປານກາງໃນອະນາຄົດມໍ່ໆນີ້. ແລ້ວນອກຈາກນັ້ນເດ ທ່ານພຶດສະພາ, ມີບາງຈຸດບາງຂໍ້ທີ່ພົ້ນເດັ່ນຂຶ້ນມາຕື່ມອີກບໍ່? ຂ້າພະເຈົ້າໄດ້ເຫັນອີກຂໍ້ໜຶ່ງ ທີ່ເພິ່ນໄດ້ເນັ້ນວ່າ ຕໍ່ໄປຈະຕ້ອງມີການເພີ່ມຄວາມຮັບຜິດຊອບໃຫ້ແກ່ທ້ອງຖິ່ນຫຼາຍຂຶ້ນ. ເສີມຂະຫຍາຍສິດເປັນເຈົ້າຂອງທ້ອງຖິ່ນ, ເປັນຕົ້ນແມ່ນການແບ່ງຄວາມຮັບຜິດຊອບໃນການບໍລິຫານລັດ, ການຄຸ້ມຄອງເສດຖະກິດສັງຄົມ, ເຮັດໃຫ້ອົງການປົກຄອງທ້ອງຖິ່ນມີຄວາມເປັນເຈົ້າສູງຂຶ້ນ, ແກ້ໄຂຂາດຕົວການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ບໍ່ໃຫ້ຄຸມເຄືອກັນອີກ. ກໍເວົ້າຄືການກະຈາຍອຳນາດຫຼາຍຂຶ້ນ, ໃຫ້ທ້ອງຖິ່ນກ້າເຮັດ, ກ້າຄິດແນວໃໝ່ໆ ແລະ ກໍຕ້ອງກ້າຮັບຜິດຊອບໃນສິ່ງທີ່ຈະເກີດຂຶ້ນ. ເພາະວ່າຖ້າພວກເຮົາບໍ່ເຮັດສິ່ງໃໝ່ໆ, ຜົນລັບກໍຊິອອກມາແບບເກົ່າຕະຫຼອດ. ສະນັ້ນຈຶ່ງຄ່ອຍເກີດວ່າມີຕາແສງເກີດຂຶ້ນ. ທ້າຍປີ 2025 ພວກເຮົາໄດ້ຈັດຕັ້ງໃຫ້ມີຕາແສງເກີດຂຶ້ນ, ຊຶ່ງເລີ່ມຕົ້ນທີ່ນະຄອນຫຼວງວຽງຈັນກ່ອນ. ນັ້ນກໍຄືຕາແສງທຳອິດທີ່ເກີດຂຶ້ນໃນລາວ ແມ່ນຕາແສງຊ້າງມີໄຊຢູ່ເມືອງໄຊທານີ ເປັນຕົວທົດລອງເບີກທາງເນາະ. ຂ້າພະເຈົ້າເຊື່ອໝັ້ນວ່າ ການທີ່ມີຕາແສງ, ອະນາຄົດເມືອງຈະຫາຍໄປ, ບ້ານຈະຫາຍໄປ. ໝາຍຄວາມວ່າຈັ່ງໃດ? ຖ້າບໍ່ຫາຍໄປ, ແທນທີ່ຊິສະດວກສະບາຍ, ມັນຈະເປັນສ້າງຄວາມລຳບາກໃຫ້ແກ່ປະຊາຊົນ. ຊິໄປຂໍອະນຸຍາດເຊັນແຕ່ງງານ, ຕ້ອງໄປຫາບ້ານ, ຕ້ອງໄປຫາຕາແສງ, ຕ້ອງໄປຫາເມືອງ, ຕ້ອງໄປຫານະຄອນຫຼວງ ຫຼື ແຂວງ, ລຳບາກປະຊາຊົນ. ສະນັ້ນຖ້າມີຕາແສງແລ້ວ, ອະນາຄົດເມືອງຕ້ອງຫາຍໄປ, ບ້ານຕ້ອງຫາຍໄປ, ເຫຼືອແຕ່ຕາແສງກັບແຂວງ ຫຼື ນະຄອນເທົ່ານັ້ນ. ເຊິ່ງຕາແສງນີ້ຢູ່ປະເທດອ້ອມຂ້າງພວກເຮົາກໍມີ, ຢ່າງເຊັ່ນຫວຽດນາມເນາະ, ບໍ່ມີເມືອງ, ມີຕາແສງກັບແຂວງກັບບ້ານ. ແຕ່ປະເທດລາວອາດຈະໄປອີກ ໂດຍບໍ່ມີບ້ານ, ມີແຄ່ຕາແສງກັບແຂວງໃນອະນາຄົດ. ອັນນີ້ອາດເປັນໄປໄດ້ ຖ້າວ່າສາມຢ່າງພ້ອມ. ແລ້ວສາມຢ່າງນັ້ນປະກອບມີຫຍັງແດ່? ພື້ນຖານໂຄງລ່າງຕ້ອງພ້ອມ, ໝາຍຄວາມວ່າໃນຕາແສງຫາບັນດາບ້ານຕ່າງໆ ຕ້ອງຂີ່ຫາກັນ ໄປກັບໄດ້ພາຍໃນຈັກຊົ່ວໂມງ, ຈາກຕາແສງໜຶ່ງຫາຕາແສງໝົດໆແຂວງຫັ້ນ ຕ້ອງພາຍໃນມື້ໄປກັບໄດ້ເນາະ. ອັນທີໜຶ່ງ ພື້ນຖານໂຄງລ່າງຕ້ອງດີ. ແລ້ວອັນທີສອງເດ? ອັນທີສອງແມ່ນລະບົບດິຈິຕໍ ໄປວ່າທີ່ຊິໄປເຊັນໃບອະນຸຍາດແຕ່ງງານຢູ່ບ້ານ, ແລ່ນໄປຫານາຍບ້ານ, ນາຍບ້ານເຊັນ, ໄປຫາຕາແສງ, ຕາແສງເຊັນ, ໄປຫາເຈົ້າເມືອງ, ເຈົ້າເມືອງເຊັນ, ໄປຫາພະແນກພາຍໃນຢູ່ນະຄອນຫຼວງວຽງຈັນອີກເຊັນ, ລຳບາກເຫຼືອເກີນ. ກົດບາດດຽວລິງກັນໝົດ 10 ວິນາທີ ຈົບໝົດທຸກຢ່າງ, ຈ່າຍເງິນ, ກວດກາ ID ຄາດ, ກວດກາແຫຼ່ງທຶນ, ກວດກາທີ່ໄປທີ່ມາ, ບໍ່ຈົບພາຍໃນ 10 ວິນາທີ. ສະນັ້ນຕໍ່ໄປເຫຼືອແຕ່ຕາແສງກັບແຂວງພໍ ຄຸມໄດ້ໝົດທັງໝູ່ບ້ານເນາະ, ດີກວ່າມີຫຼາຍບ້ານເອກະສານບໍ່ເຊື່ອມໂຍງກັນ. ອັນທີສາມເດເຈົ້າ? ຄົນ, ບຸກຄະລາກອນ. ແຕ່ບຸກຄະລາກອນທີ່ນຳໃຊ້ IT ເປັນ, ດິຈິຕອລເປັນ, ກໍຕ້ອງມີການສຶກສາ. ສະນັ້ນເປັນຫຍັງເລຂາທິການໃຫຍ່ວ່າຕ້ອງເອົາການສຶກສານຳໜ້າ. ຖ້າຄົນບໍ່ມີວັດທະນະທຳສັງຄົມ, ບໍ່ມີຄວາມຮູ້, ເຮັດຫຍັງກໍຫຍຸ້ງຍາກ. ມີແຕ່ຄວາມຮັກພັກດີຕໍ່ປະເທດຊາດ, ແຕ່ບໍ່ມີຄວາມຮູ້ຄວາມສາມາດ, ເຮັດຫຍັງກໍຫຍຸ້ງຍາກ. ນັ້ນແຫຼະຄືເອົາການສຶກສາເປັນທວນໄຟເຍືອງທາງໜ້າ, ເທັກໂນໂລຢີເປັນເຄື່ອງມື, ຄົນເປັນຜູ້ຜັກດັນ. ຈາກທີ່ທ່ານພຶດສະພາເວົ້າມາ, ປະເທດລາວຂອງພວກເຮົາຈະເປັນໄປໄດ້ບໍ່ວ່າໃຫ້ມີລາຍໄດ້ຕໍ່ຫົວຄົນສູງໆ ຄືກັນກັບປະເທດທີ່ພັດທະນາແລ້ວ, ຢ່າງເຊັ່ນວ່າປະເທດສິງກະໂປ ເປັນໄປໄດ້ບໍ່? ອັນນີ້ຕາມຂ້າພະເຈົ້າສຶກສາຫຼາຍຂໍ້ມູນມາເນາະ, ຕາມ ເສັ້ນທາງການກຳນົດຂອງພັກປະຊາຊົນລາວມື້ນີ້ນີ້ ເປັນທວນໄຟອັນຍິ່ງໃຫຍ່ຫຼາຍທີ່ຈະກ້າວໄປຈຸດນັ້ນ. ແຕ່ແນ່ນອນການກ້າວໄປຈຸດນັ້ນກໍຖືວ່າເຕັມໄປດ້ວຍສິ່ງທ້າທາຍຫຼາຍຢ່າງ. ແຕ່ວ່າສິ່ງທ້າທາຍນີ້ ແຕ່ວ່າ manageable ບໍ່ແມ່ນບໍ່ unmanageable, manageable ເນາະ. ຂ້າພະເຈົ້າມອງວ່າປະຊາກອນລາວປັດຈຸບັນມີພຽງ 7 ລ້ານຄົນ ສູສີກັບປະເທດສິງກະໂປ, ແຕ່ປະເທດເຮົາມີແຜ່ນດິນ 236,800 ຕາລາງກິໂລແມັດ, ທຽບກັບສິງກະໂປ ປັດຈຸບັນນີ້ມີແຄ່ 736 ຕາລາງກິໂລແມັດ. ເຮົາມີ ເຮົາມີ 200,000 ກວ່າຕາລາງກິໂລແມັດ. 236,800 ຕາລາງກິໂລແມັດ. ປະເທດລາວໃຫຍ່ກວ່າສິງກະໂປປະມານ 320 ເທົ່າ. ສະເພາະນະຄອນຫຼວງວຽງຈັນເອງກໍລື່ນລະຫ້າເທົ່າ. ບວກກັນກັບເຮົາມີຊັບພະຍາກອນ. ມື້ນີ້ຂ້າພະເຈົ້າໝັ້ນໃຈສຸດຂີດ ເຮົາມີຊັບພະຍາກອນປ່າໄມ້ເນາະ ທີ່ເປັນເລື່ອງຂອງການທ່ອງທ່ຽວ. ເຮົາມີແຫຼ່ງນ້ຳທີ່ຈະເປັນແຫຼ່ງພະລັງງານ, ເປັນແຫຼ່ງຂອງເລື່ອງ fishery ເລື່ອງການປະມົງ, ເປັນແຫຼ່ງຂອງເລື່ອງຂອງການທ່ອງທ່ຽວເນາະ ແລະ ແຫຼ່ງຂອງເລື່ອງຂອງການນິເວດອັນອື່ນໆ ເປັນແຫຼ່ງຂອງການຜະລິດກະສິກຳທີ່ຍິ່ງໃຫຍ່. ສິງກະໂປບໍ່ມີນ້ຳຈືດ, ມີແຕ່ນ້ຳຝົນທີ່ໄຫຼອອກມາ, ຕ້ອງໄດ້ສ້າງອ່າງໂຕ່ງ ແລະ ເອົານ້ຳທະເລມາຟອກ. ແຕ່ເຮົາມີນ້ຳຈືດ, ມີທຳມະຊາດ. ພ້ອມນັ້ນເຮົາຍັງຕິດມະຫາອຳນາດ ເຊັ່ນ ປະເທດຈີນ, ປະເທດຫວຽດນາມ, ໄທ, ກຳປູເຈຍ ອ້ອມຂ້າງເຮົາ ຮວມກັນປະມານ 1,600 ລ້ານຄົນ, ຕະຫຼາດຍິ່ງໃຫຍ່ຫຼາຍ. ຖ້າເຮົານຳໃຊ້ປະເທດເຮົາເປັນທາງຜ່ານ, ເປັນບ່ອນບໍລິການ, ສ້າງມູນຄ່າເພີ່ມໄດ້, ບໍ່ແມ່ນແຄ່ທາງຜ່ານຢ່າງດຽວ. ຂ້າພະເຈົ້າໝັ້ນໃຈວ່າລາຍຮັບປະເທດຊາດ ມັນຈະເປັນແຫຼ່ງລາຍຮັບສູງຫຼາຍເນາະ. ປັດຈຸບັນຜ່ານມາກໍລັດຖະບານໄດ້ພັດທະນາທ່າບົກຫຼາຍແຫ່ງ, ທາງເຊື່ອມຕໍ່ເສັ້ນທາງລົດໄຟ, ນັ້ນກໍເປັນໜຶ່ງໃນສິ່ງທີ່ພິສູດວ່າມັນເປັນຮາກຖານລະ, ມີແຕ່ຜັນຂະຫຍາຍ ແລະ ຕໍ່ເຕີມຕາມຄຳເວົ້າຂອງເລຂາທິການໃຫຍ່ຈັ່ງໃດ ໃຫ້ມັນເກີດດອກອອກຜົນໃຫ້ຫຼາຍກວ່ານີ້. ຂ້າພະເຈົ້າວ່າພວກເຮົານີ້ຊິແຕະລາຍຮັບທີ່ກ້າວແບບກ້າວກະໂດດນີ້ ຄືຊິບໍ່ເປັນເລື່ອງຍາກ. ນອກຈາກນັ້ນ ພວກເຮົາກໍຍັງມີບໍ່ແຮ່ອີກຫຼາຍຈຸດເດ້ເຈົ້າ. ແມ່ນ, ພວກເຮົາກໍມີບໍ່ແຮ່ຫຼາຍບ່ອນ ຕັ້ງແຕ່ຜົ້ງສາລີຈົນຮອດເຊກອງ, ອັດຕະປືເນາະ, ເໜືອຮອດໃຕ້ທຸກບ່ອນ, ເປັນປະເທດທີ່ອຸດົມສົມບູນຊັບພະຍາກອນໃຕ້ດິນ. ສິ່ງທີ່ທ່ານພຶດສະພາເວົ້າມາວ່າ ພວກເຮົາອຸດົມສົມບູນ ມີເບິດທຸກຢ່າງ, ເທິງການທ່ອງທ່ຽວທາງທຳມະຊາດ, ລະເປັນຫຍັງລາຍໄດ້ຕໍ່ຫົວຄົນຂອງພວກເຮົາຊິກ້າວກະໂດດບໍ່ໄດ້? ຂ້າພະເຈົ້າວ່າເປັນໄປໄດ້ສູງເນາະ. ໃນຄາດໝາຍຄັ້ງນີ້ ໃນ 5 ປີຂ້າງໜ້າ, ກອງປະຊຸມສະໄໝທີ 12 ໄດ້ວາງຄາດໝາຍໃຫ້ທີ່ 6% ການຂະຫຍາຍໂຕ GDP ຕັ້ງແຕ່ 2026 ຫາ 2030 ເຊິ່ງຂ້າພະເຈົ້າວ່າປະເທດລາວເຮົາມີຄວາມສາມາດເຮັດໄດ້ຫຼາຍກວ່ານີ້. 6% ອາດຈະເປັນຂັ້ນຕ່ຳ, ແຕ່ຖ້າວ່າກົນໄກທາງເລຂາທິການໃຫຍ່ເພິ່ນໄດ້ວາງແລ້ວ, ລັດຖະບານຊຸດໃໝ່ທີ່ຈະເກີດຂຶ້ນໃນເດືອນ 3 ທີ່ຈະມາເຖິງນີ້ ຜັນຂະຫຍາຍຕໍ່ຢ່າງມີປະສິດທິຜົນ, ຂ້າພະເຈົ້າວ່າບາງເທື່ອເປັນສອງຕົວເລກ. ສອງຕົວເລກ. ແມ່ນລະ. ເພາະວ່າຄາດໝາຍຂອງເພິ່ນຄືບໍ່ໃຫ້ຫຼຸດ 6% ຕໍ່ປີ. ຕໍ່ປີ. ແຕ່ຫາກວ່າບາງອັນໄປຜັນຂະຫຍາຍໄດ້ດີ, ຈະເຮັດໃຫ້ປະເທດລາວໃນປີ 2028 ໝາຍຄວາມອີກ 2 ປີຈາກວັນນີ້ໄປ ຈະແຕະສອງຕົວເລກຂັ້ນຕ່ຳ ຄື 10% ຂຶ້ນ 10% ຂຶ້ນໄປເນາະ. ຄັນຖ້າວ່າປະເທດລາວມີເສດຖະກິດ 12% ຕໍ່ປີເນາະ, ຕົວຢ່າງຊະ ນັບແຕ່ປີ 2028 ເປັນຕົ້ນໄປ, ແປວ່າໃນອີກ 20 ປີຂ້າງໜ້າ ປະເທດເຮົາຈະມີລາຍໄດ້ຕໍ່ຫົວຄົນ 20,000 ໂດລາຕໍ່ຫົວຄົນ. ຖ້າ 20 ປີຂະຫຍາຍຕົວ 12% ຢ່າງຕໍ່ເນື່ອງ 20,000 ໂດລາ ຕໍ່ຫົວຄົນ. ຕາມຂ້າພະເຈົ້າສຶກສາກັບຊ່ຽວຊານ ໝາຍຄວາມວ່າຖ້າປະເທດລາວຢາກໄດ້ 20,000 ໂດລາຕໍ່ຫົວຄົນຫັ້ນ ກໍໝາຍຄວາມວ່າເສດຖະກິດຕ້ອງພັດທະນາໃນສອງຕົວເລກ, ສອງຕົວເລກໝາຍວ່າຕ້ອງຫຼາຍກວ່າ 10%. ໃນ 2026 ພວກເຮົາອາດຈະໄດ້ 6%, 2027 ອາດຈະ 8, 2029 ອາດຈະ 9 ຫຼື 10. ຖ້າຜ່ານ 3 ປີນີ້ໄປໄດ້, ການທີ່ຈະແຕະສອງຕົວເລກທຸກປີຕະຫຼອດໄລຍະເວລາ 20 ປີນີ້ ມີຄວາມເປັນໄປໄດ້ສູງ. ໃນອະດີດບາງປະເທດກໍເຮັດໄດ້ ເຊັ່ນ ສປປ ຈີນ ໄດ້ພິສູດມາແລ້ວຕັ້ງແຕ່ 1983 ຈົນຮອດ 2010 ເປັນເວລາ 27 ປີ ທີ່ຕົວເລກເສດຖະກິດຂະຫຍາຍຕົວສອງຕົວເລກ. ເຊັ່ນດຽວກັບປະເທດລາວ, ຂ້າພະເຈົ້າວ່າກໍເປັນໄປໄດ້ເຊັ່ນດຽວກັນ. ປະຊາກອນເຮົາໜ້ອຍ, ເພາະຊັບພະຍາກອນເຮົາມີ, ແຜ່ນດິນທຳມະຊາດເຮົາມີ, ພື້ນທີ່ການບໍລິການເຮົາຫຼາກຫຼາຍ, ແຕ່ພໍຫານຕໍ່ປະຊາກອນ ມັນມີໂອກາດສູງຫຼາຍ. ແຕ່ວ່າຕົວກົງຂ້າມກັບ ສປປ ຈີນ ທີ່ຕ້ອງຫານ 1,400 ລ້ານຄົນ, ປະເທດຫວຽດນາມຕ້ອງຫານ 95 ລ້ານຄົນ, ປະເທດໄທຕ້ອງຫານ 70 ລ້ານຄົນ, ແຕ່ເຮົາຫານແຄ່ 7 ລ້ານຄົນ. ຕົວເລກມັນຫານມັນໜ້ອຍ, ເຮັດໃຫ້ໂອກາດລາວຊິແຕະ 20,000 ໂດລາຕໍ່ຫົວຄົນໃນ 23 ປີຂ້າງໜ້າສູງຫຼາຍ. ແຕ່ທຸກຢ່າງຂຶ້ນນຳ 3 ປີຂ້າງໜ້ານີ້, ບໍ່ໃຫ້ອັດຕາແລກປ່ຽນເໜັງຕີງສູງ, ບໍ່ໃຫ້ໄພເງິນເຟີ້ກ້າວກະໂດດ ເປັນຕົວວັດ. ຂຶ້ນກັບ 3 ປີຂ້າງໜ້າ. 3 ປີຂ້າງໜ້ານີ້ 2026 ຫາ 2028. ໂຕວັດປະກອບມີຫຍັງແດ່ ທ່ານພຶດສະພາ? ພື້ນຖານໂຄງລ່າງອັນທີໜຶ່ງ, ຖະໜົນຫົນທາງຄົມມະນາຄົມ. ຄັນຖ້າບ່ອນໃດຍັງໄປມາບໍ່ສະດວກ, ມັນຊິເຮັດຕົ້ນທຶນການຜະລິດ, ຕົ້ນທຶນການຂົນສົ່ງ, ຕົ້ນທຶນການຄ້າສູງ, ການລົງທຶນກໍຊິຍາກນຳ. ນັ້ນຄືອັນທີໜຶ່ງ. ອັນທີໜຶ່ງ. ອັນທີສອງ, ລະບົບດິຈິຕອນ. ເຮົາຈະຕ້ອງຫັນເປັນລັດຖະບານປະຊາຊົນດິຈິຕອນ. ໝາຍຄວາມວ່າບໍ່ອີກລະ ປຶ້ມສໍເຈ້ຍກະດາດ ບໍ່ມີອີກລະ ມັນສິ້ນເປືອງເອກະສານປອມ ເອກະສານແທ້ ເອກະສານເຊື່ອງກັນ ເອກະສານເທິງໜ້າໂຕະ ນອກໜ້າໂຕະ ມັນຈະຕ້ອງຫາຍໄປພາຍໃນ 3 ປີນີ້. ການຍົກສູງປະສິດທິພາບດ້ວຍເຄື່ອງມື ດ້ວຍແບບດິຈິຕໍ ເຂົ້າມາສູ່ໃນການປ່ຽນແປງສັງຄົມຊີວິດຂອງ ສປປ ລາວ ຂອງພວກເຮົາ. ວ່າຫັນປະຊາຊົນກັບລັດຖະບານໃຫ້ໄປສູ່ດິຈິຕໍ ຫຼາຍຄົນເວົ້າ ແລ້ວມັນຊິເຮັດໄດ້ແທ້ບໍ່ ທ່ານ ພຶດສະພາ? ເມື່ອກ່ອນຂ້າພະເຈົ້າກໍບໍ່ເຊື່ອ ຫານລິຂິດ, ແຕ່ຫຼັງໆມານີ້ ຂ້າພະເຈົ້າໄປໃຊ້ຈ່າຍຫຍັງຢູ່ນະຄອນຫຼວງວຽງຈັນ ແມ້ກະທັ່ງຕ່າງແຂວງ ບໍ່ໄດ້ຈັບເງິນສົດໄປເລີຍດຽວນີ້. ບ່ອນໃດກະ One Pay, ບາງບ່ອນກະ Yes Pay, ບາງບ່ອນກະ LDB Trust ເນາະ. ມັນເປັນສັງຄົມດິຈິຕໍທາງດ້ານການເງິນໄປລະ ຫານລິຂິດເນາະ. ແມ້ກະທັ່ງຂ້າພະເຈົ້າໄປຫາຜູ້ໃດກໍມີແຕ່ມືຖືໝົດ, ຜູ້ໃດກໍມີ Facebook, ຜູ້ໃດກໍມີ TikTok. ຂ້າພະເຈົ້າວ່າການໃຊ້ Facebook ບໍ່ແມ່ນເລື່ອງງ່າຍເດ້ ກໍຊິໄປ sign in sign up ກໍຊິໄປເຮັດ follower. ແຕ່ວ່າຂ້າພະເຈົ້າໝັ້ນໃຈວ່າກົມການເມືອງທຸກທ່ານຫຼິ້ນ Facebook ມື້ນີ້ ອາຍຸ 80 ປີ ຈົນຮອດອາຍຸນ້ອຍໆ ປະຊາຊົນເນາະ 4-5 ປີກໍຫຼິ້ນເປັນ. ສະແດງວ່າໂລກດິຈິຕໍຂອງມັນໄດ້ເຊື່ອມຊຶມເຂົ້າມາໃນເຮົາໂດຍບໍ່ໄດ້ຮູ້ຕົວ, ແຕ່ວ່າເຮົາຊິຮຽນຮູ້ນຳມັນຫຼາຍປານໃດ. ຂ້າພະເຈົ້າເລີຍວ່າມັນບໍ່ເປັນເລື່ອງຍາກ, ແຕ່ວ່າເຮົາຊິເລີ່ມເປີດໃຈມັນບໍ່? ດິຈິຕໍມັນຊິມາຊ່ວຍຫຍັງພວກເຮົາແດ່? ດິຈິຕໍຕໍ່ໄປຈະເປັນເຄື່ອງມືລັດກັບພາກເອກະຊົນພົວພັນກັນ, ເຄື່ອງມືໃນການເກັບອາກອນ, ເຄື່ອງມືໃນການຕິດຕາມການຂຸດຄົ້ນແຮ່ທາດ. ປະເທດລາວມີບໍ່ແຮ່ 300-400 ບໍ່ແຮ່ທີ່ກຳລັງຂຸດຄົ້ນຢູ່, ຕົວຢ່າງຊະເນາະ. ບາງຄົນກໍມີແຕ່ໄປຈອງບໍ່ແຮ່ມ້ຽນ, ບໍ່ຂຸດຄົ້ນຈັກເທື່ອ, ຈອງເພື່ອຂາຍ, ມັນກໍເສຍໂອກາດໄປພັດທະນາປະເທດນີ້. ບາງບໍລິສັດຈອງແລ້ວຂຸດຄົ້ນ ດີ ດີເລີຍແຫຼະ, ແຕ່ບໍ່ເສຍອາກອນຈັກເທື່ອ, ລາຍໄດ້ປະເທດຊາດກໍບໍ່ໄດ້. ບາງບໍລິສັດຂຸດຄົ້ນແລ້ວ ອາກອນກໍເສຍ, ແຕ່ແບກນ້ຳໜັກເກີນຄາດໝາຍ, ເຮັດໃຫ້ທາງເປ່ເພ, ສິ່ງທີ່ໄດ້ກັບສິ່ງທີ່ເສຍກໍບໍ່ຄຸ້ມຄ່າ. ຫານລິຂິດເຫັນຫຼືຍັງ? ແມ່ນ. ສະນັ້ນ ລະບົບດິຈິຕໍມັນເຮັດໃຫ້ຄົນຕົວະບໍ່ໄດ້, ມັນເວົ້າແຕ່ຄວາມຈິງ, 1 ບວກ 1 ຕ້ອງເປັນ 2, 2. ຄອມພິວເຕີ 1 ບວກ 1 3 ເປັນໄປບໍ່ໄດ້. ສະນັ້ນ ຖ້າເປັນຄົນ 1 ບວກ 1 ມັນເປັນຫຍັງກໍໄດ້, ແຕ່ຄອມພິວເຕີ 1 ບວກ 1 ຕ້ອງເປັນ 2. ນ້ຳໜັກຖ່ານ 32 ໂຕນຕໍ່ຄັນ, ມັນກໍຕ້ອງ 32 ໂຕນ, ກາຍ 1 ຂີດກໍວ່າ 1 ຂີດ, ມັນຕົວະກັນບໍ່ໄດ້ເນາະ. ນັ້ນຄືຄຳວ່າດິຈິຕໍ. ແລ້ວຂ້າພະເຈົ້າວ່າດິຈິຕໍມັນເໝາະກັບສັງຄົມປະເທດເຮົາ, ເພາະປະເທດເຮົານີ້ສັງຄົມເກງໃຈກັນ. ຂ້າພະເຈົ້າຮ້າຍຫານລິຂິດ, ຫານລິຂິດຄຽດບໍ່? ຄຽດເນາະ. ໄລ່ຫານລິຂິດອອກການ ຄຽດບໍ່? ຄຽດ. ຄຽດ. ຄັນຄອມພິວເຕີໄລ່ເດ້ ຮ້າຍເດ້, ຄອມພິວເຕີປັບໃໝ ຄຽດບໍ່? ອັນນີ້ມັນເປັນລະບົບເນາະ. ເປັນລະບົບ ບໍ່ຄຽດກັນ. ສະນັ້ນວິທີປົກຄອງປະເທດລາວກໍຄື ຕ້ອງແມ່ນຄອມພິວເຕີລົມຄອມພິວເຕີ, ຕ້ອງແມ່ນຄອມພິວເຕີຮ້າຍຄົນ, ຄອມພິວເຕີວາງແຜນການເຮັດວຽກໃຫ້ຄົນປະຕິບັດຕາມແຜນການເຮັດວຽກຂອງຄອມພິວເຕີ ແລະ ຄອມພິວເຕີກວດກາ. ຈະເປັນການປັບປຸງພື້ນຖານໂຄງລ່າງທາງດ້ານດິຈິຕໍ 3 ປີທີ່ຍິ່ງໃຫຍ່ທີ່ສຸດຂອງ ສປປ ລາວ ໃຫ້ເຮົາກ້າວກະໂດດ. ແລ້ວຖ້າຫາກວ່າດິຈິຕໍມີການພັດທະນາວ່ອງໄວເຖິງຂະໜາດນັ້ນ ແລ້ວຄົນເດບັດນີ້? ຄົນຈະຕ້ອງຕິດພັນກັບຜົນປະໂຫຍດໃນການຮຽນດິຈິຕໍເນາະ. ຂ້າພະເຈົ້າໄດ້ທົດລອງນີ້ຢູ່ໃນຫ້ອງການຂອງ ADC ທ່ານລິຂິດ. ເວລາໃຫ້ຄົນຮຽນດິຈິຕໍ ຄົນບໍ່ຢາກຮຽນ, ແຕ່ໃຫ້ຄົນໄປຮຽນອະນຸມັດຂໍເບີກເງິນ ບໍ່ຮອດ 15 ນາທີເປັນໝົດທຸກຄົນ. ອັນໃດກ່ຽວກັບຂໍເບີກເງິນ, ຂໍເດີນທາງ, ຂໍເງິນເດືອນ ໄວຂະໜາດ. ສະນັ້ນ ການຮຽນດິຈິຕໍຈະຕ້ອງຕິດພັນກັບຜົນປະໂຫຍດອັນໃດທີ່ເຂົາເຈົ້າເຫັນກັບທີ່ກ່ອນເນາະ. ບໍ່ສາມາດເອົາດິຈິຕໍທຸກລະບົບມາສອນໄດ້, ອາດຈະຕ້ອງຈາກອັນໃດທີ່ເຊັນຊິທີບສຸດ ເລື່ອງເງິນ, ເລື່ອງສະຫວັດດີການ, ຄົນຊິຮຽນໄວ. ຫຼັງຈາກນັ້ນ ພໍເປັນສະເຕັບທີ 1 ຄ່ອຍມາເປັນສະເຕັບທີ 2 ເປັນສະເຕັບທີ 3 ສະເຕັບທີ 4 ນັ້ນຊິເປັນບາດກ້າວຂອງ ສປປ ລາວ ໃນການພັດທະນາຄົນໄປກັບດິຈິຕໍ. ແຕ່ກໍແນ່ນອນ ວິໄສທັດເປົ້າໝາຍອັນຍິ່ງໃຫຍ່ຂອງເລຂາທິການໃຫຍ່ ທ່ານ ທອງລຸນ ສີສຸລິດ ຈະສຳເລັດໄດ້ຂຶ້ນກັບລັດຖະບານທີ່ຈະປະກອບໃໝ່ຢູ່ໃນກາງເດືອນມີນານີ້. ຈະເອົາຍຸດທະສາດດັ່ງກ່າວໄປຜັນຂະຫຍາຍຕໍ່ເນາະ. ແນ່ນອນ ລັດຖະບານທີ່ພວກເຮົາຈະຕັ້ງປະຕິບັດໃໝ່ໃນກາງມີນານີ້ ສິ່ງທ້າທາຍແນ່ນອນກໍຈະຕາມມາໃນໂລກຂອງຍຸກສະໄໝໃໝ່. ແຕ່ຂ້າພະເຈົ້າເຊື່ອໝັ້ນວ່າໃນນະໂຍບາຍຂອງເລຂາທິການໃຫຍ່ ແລະ ກົມການເມືອງຊຸດໃໝ່ນີ້ ທີ່ຫັນເປັນໜຸ່ມ, ຫັນເອົາຄົນມີຄວາມຮູ້ຄວາມສາມາດເຂົ້າມາຊ່ວຍໃນການຜັກດັນພັດທະນາເສດຖະກິດປະເທດເຮົາ, ຂ້າພະເຈົ້າວ່າປະຊາຊົນລາວມີຄວາມຫວັງອັນຍິ່ງໃຫຍ່ ຈະເຮັດໃຫ້ປະເທດລາວເປັນປະເທດກຳລັງພັດທະນາ ລາຍໄດ້ປານກາງຫາສູງໃນອະນາຄົດອັນແນ່ນອນ. ຊັ້ນມາຮອດນີ້ ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍນຳກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈເນາະ. ຂ້າພະເຈົ້າເອງກໍຄືປະຊາຊົນລາວທົ່ວໄປອີກ 7 ລ້ານຄົນ ມີຄວາມຝັນ, ມີຄວາມຫວັງນຳບັນດາທ່ານທີ່ຖືກເລືອກຕັ້ງມາເປັນກຳມະການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ເພາະວ່າບັນດາທ່ານຈະເປັນຄວາມຫວັງໃຫ້ແກ່ປະຊາຊົນລາວໝົດທຸກຄົນ ໃນການຜ່ານຜ່າອຸປະສັກໃນອະນາຄົດທີ່ຈະເກີດຂຶ້ນນຳ ສປປ ລາວ. ຂ້າພະເຈົ້າຄິດວ່າປະຊາຊົນລາວມີຄວາມຫວັງຢ່າງຍິ່ງເນາະ ແລະ ເປັນກຳລັງໃຈໃຫ້ບັນດາທ່ານໃນການສູ້ຊົນນຳພາປະເທດລາວຜ່ານພົ້ນສິ່ງທ້າທາຍ ພາປະເທດລາວກ້າວໄປສູ່ປະເທດກຳລັງພັດທະນາ ແລະ ກ້າວໄປສູ່ປະເທດພັດທະນາໃນອະນາຄົດ. ປະຊາຊົນລາວໝົດທຸກຄົນພ້ອມໃຈເປັນກຳລັງແຮງ ເດີນຕາມທິດທາງຂອງພັກປະຊາຊົນປະຕິວັດລາວ, ເພາະວ່າຍາມໃດພັກປະຊາຊົນປະຕິວັດລາວນີ້ກະແມ່ນເປົ້າໝາຍເພື່ອຄວາມບໍລິສຸດຜຸດຜ່ອງ, ເພື່ອຄວາມຮັ່ງມີຜາສຸກຂອງປະຊາຊົນລາວໝົດທຸກຄົນ. ດັ່ງນັ້ນ ໃນເດືອນ 2 ນີ້ຈະມີເລີ່ມການຄັດເລືອກສະມາຊິກສະພາແຫ່ງຊາດຊຸດໃໝ່ເນາະ, ປະຊາຊົນຈະມີໂອກາດໄດ້ໄປໃຊ້ສິດໃນການເລືອກຜູ້ແທນຂອງທ່ານ ເພື່ອເຂົ້າຮ່ວມໃນການໂຫວດເລືອກລັດຖະບານໃນເດືອນ 3. ສະນັ້ນກະຂໍໃຫ້ປະຊາຊົນລາວໝົດທຸກຄົນນຳໃຊ້ສິດນຳໃຊ້ສຽງໃນທ່າທາງທີ່ສ້າງສັນ ແລະກະໃຫ້ມີສ່ວນຮ່ວມຜູ້ລະເລັກລະນ້ອຍ ໃນການພັດທະນາເສດຖະກິດສັງຄົມປະເທດຊາດໃຫ້ກ້າວສູ່ປະເທດພັດທະນາ. ໃນມໍ່ໆນີ້ ຂ້າພະເຈົ້າມີຄວາມຝັນຢ່າງຍິ່ງວ່າປະເທດລາວມື້ໜຶ່ງ ປະເທດລາວພວກເຮົາຈະມີລາຍໄດ້ແຕະ 20,000 ໂດລາຕໍ່ຫົວຄົນໃນ 23 ປີຂ້າງໜ້າ. ຂ້າພະເຈົ້າກໍເປັນຄົນໜຶ່ງໃນນາມພາກທຸລະກິດ ຈະປະກອບສ່ວນຢ່າງເຕັມທີ່ໃນເລື່ອງຂອງພັດທະນານະວັດຕະກຳ, ພັດທະນາບຸກຄະລາກອນ, ປະກອບສ່ວນອາກອນ ແລະ ປະກອບສ່ວນເປັນພົນລະເມືອງທີ່ດີ ເພື່ອປະເທດຊາດທີ່ພວກເຮົາແສນຮັກຫອມ. ພົບກັນໃໝ່ໃນຄັ້ງໜ້າ.